ກັບສະບາຍດີທ່ານຜູ້ຊົມເນາະ ຖືວ່າກະບໍ່ໄດ້ພໍ້ກັນດົນເນາະ. ຄລິບນີ້ກະຖືວ່າຈະມາຣີວິວ ທີ່ວ່າຜູ້ໃຫຍ່ໃຈບຸນເນາະ ໄດ້ຊື້ເຄື່ອງໃຫ້ກັບສາວຕິກເນາະ ກໍຄືໄດ້ຊື້ເຄື່ອງແບບຂຶ້ນເຮືອນໃໝ່ຄົບຊຸດເລີຍເນາະ ກໍຄືທາງພີ່ວີເນາະ ວີເພິ່ນກະອຸປະຖຳຄ້ຳຊູເນາະ ໂດຍສະເພາະແມ່ນສາວຕິກ ເພິ່ນກະໄດ້ຊ່ວຍສາວຕິກເປັນຫຼັກ ກໍຄືບຸນຫຼອດເດ້ເນາະ. ຊຸດນີ້ເພິ່ນກະໄດ້ສົ່ງເງິນໃຫ້ບ່າວກີແກ້ວໄປຊື້ເຄື່ອງໃຊ້ຈຳນວນຫຼວງຫຼາຍເລີຍທຸກຄົນເນາະ ເປັນເຊີໄພຣສ໌ອັນຍິ່ງໃຫຍ່ເລີຍເນາະ. ດຽວຈະໃຫ້ທຸກຄົນໄດ້ເຫັນນີ້ ແທ່ນໆ ອັນນີ້ພັດລົມເນາະ ມີພັດລົມ ເພິ່ນວ່າຊື້ໄປໃຫ້ ແລ້ວກະມີກ່ອງໄຟສາກໂຊລາເຊວ ເຮົາໄດ້ໃສ່ແກັດໄວ້ແລ້ວເນາະ ເປັນຊຸດສາກໂຊລາເຊວຄືກັບເຮືອນສາວລີຫັ້ນ ແລ້ວກະແຜງໂຊລາເຊວ ແລ້ວກະມີໝອນຈຳນວນໜຶ່ງ. ນອກຈາກນັ້ນກະເພິ່ນກະຊິຊື້ໂທລະທັດໄດ້ເນາະ ຊື້ທີວີຫັ້ນນະເນາະ. ໂອ້ ເປັນມູນຄ່າຫຼາຍເນາະ ເພາະວ່າເພິ່ນຊື້ເຄື່ອງແບບເຕັມແມັກເລີຍເນາະ. ດຽວຈາກນັ້ນເພິ່ນເຮົາ ດຽວນີ້ລະເຮົາກະຊິອອກໄປຊື້ ອັນນ່າ ທີວີເດ້ເນາະ ມີພັດລົມ ມີດອກໄຟສອງດອກ ແຜງໂຊລາເຊວ ໝໍ້ສາກ ໝໍ້ໄຟ ຄົບເນາະ. ຖືວ່າເປັນຊຸດນອນໜານະ ສາມາດໃຊ້ໄຟໄດ້ສະບາຍເນາະ. ດຽວນີ້ເພິ່ນກະໃຫ້ໄປຊື້ອີກຕື່ມອັນໜຶ່ງກະຄືທີວີເນາະ ທີວີ ແລ້ວກະມີສາດເດ້. ໂອ້ ສາດເອົາ ກຳລັງອອກໄປຊື້ເນາະ ຊື້ມາບາດນີ້ມັນໄປປ່ຽນສີ ດຽວເຮົາກະຊິເອົາ ມີເສື່ອ ເສື່ອມັນນັ້ນແຫຼະເນາະ ສາດມັນ ບ້ານເຮົາເອີ້ນສາດ ຂອງໄທກໍຄືເສື່ອມັນໄປປູໃຫ້ອັນສາວຕິກຂຶ້ນເຮືອນໃໝ່ຫັ້ນເນາະ ສາວຕິກກັບບຸນຫຼອດເນາະ. ເພິ່ນກະຢູ່ດູຕົນສາວຕິກເປັນພິເສດເນາະ ເພິ່ນວ່າສາວລີນີ້ ສາວລີກັບສາວຕິກມັກຫຼົງກັນເນາະ. ຄລິບນີ້ກະດຽວເຮົາກະຊິອອກພາກັນໄປຊື້ທີວີເປັນຈໍໃຫຍ່ ຖືວ່າຂະໜາດໃຫຍ່ເດ້ 32 ນິ້ວເນາະ. ດຽວເຮົາໄປເລາະຊື້ເບິ່ງກ່ອນວ່າຈະໄດ້ງາມສ່ຳໃດ ແລ້ວກະເຂົາເຈົ້າເອົາຈານດາວທຽມພ້ອມ. ສຳລັບທີວີນີ້ ສ່ວນໃຫຍ່ນີ້ຈະເປັນທີວີເບິ່ງຊ່ອງໄທເນາະ. ແລ້ວກໍຂໍຂອບຄຸນ ຂອບຄຸນເດີເນາະ ທີ່ວ່າປ້າວີເພິ່ນກະບໍ່ຖິ້ມບໍ່ປະຈັກເທື່ອເນາະ ເພິ່ນກະໄດ້ຊ່ອຍສາວຕິກເນາະ. ເຖິງວ່າເຂົາເຈົ້າປັບຕົວບໍ່ທັນໄດ້ເນາະ ບາງຄັ້ງກະອາດຈະເບິ່ງລັກສະນະຄືຂີ້ຄ້ານແດ່ ກະບໍ່ຕິເນາະ ເພາະວ່າເຜົ່າຕອງເຫຼືອງເຂົາເຈົ້າກະມາຢູ່ບ້ານເຮົານີ້ກະອາໄສກິນໆນອນໆມາແຕ່ດົນພຸ້ນແຫຼະເນາະ. ສະນັ້ນເຮົາກະຄ່ອຍໃຫ້ໂອກາດເຂົາເຈົ້າໄດ້ປັບຕົວກ່ອນເນາະ. ມັນຊິຫາໄດ້ຖືກຕາມໃຈເຮົາແທ້ ມັນກະບໍ່ທັນຕາມໃຈໄດ້ປານໃດເທື່ອເນາະ ແຕ່ວ່າເຮົາກະພະຍາຍາມສອນ ບອກສອນ ແລ້ວກະພະຍາຍາມໃຫ້ເຂົາໄປດຸໝັ່ນຂຶ້ນຕື່ມເນາະ ເພື່ອຫາຢູ່ລ້ຽງປາກລ້ຽງທ້ອງກຸ້ມເຂົາເຈົ້າເອງຫັ້ນແຫຼະເນາະ. ແຕ່ເຮົາກະຊິພະຍາຍາມເນາະ ພະຍາຍາມເຕັມທີ່ ຄ່ອຍບອກຄ່ອຍສອນເນາະ ຄ່ອຍປັບຕົວເຂົ້າໄປ. ເຖິງວ່າອັນໃດກະດີເນາະ ແຕ່ລະຢ່າງວ່າຜູ້ໃຫຍ່ໃຈບຸນເພິ່ນກະຊ່ວຍສະໜັບສະໜູນ ເພື່ອໃຫ້ມີແນວຄິດປ່ຽນແປງທີ່ດຸໝັ່ນຂຶ້ນ ແລະຕໍ່ໄປໜ້າກະຊິສາມາດເພິ່ງພາຕົວເອງໄດ້ເນາະ. ສຳລັບດຽວເຮົາກະຊິອອກໄປຊື້ທີວີເນາະ ທີວີຕື່ມເນາະ. ຕ້ອງຂໍຂອບບຸນຂອບຄຸນອີກຄັ້ງເນາະ ຜູ້ໃຫຍ່ໃຈດີເນາະ ທີ່ໄດ້ຊ່ວຍ ກໍຄືພີ່ວີເນຍ. ເຮົາຂໍໃຫ້ເອື້ອຍນັ້ນຈົ່ງມີສຸຂະພາບແຂງແຮງເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມມຸ່ງມາດປາດຖະໜາທຸກປະການເນາະ. ດຽວເຮົາກະຊິອອກໄປຊື້ທີວີຕໍ່ ດຽວເຮົານຳກັນ ແລ້ວກະເຮົາວັນເສົານີ້ກະຊິອອກເດີນທາງໄປຫາສາວຕິກກັບບຸນຫຼອດ ເອົາເຄື່ອງໄປໃຫ້ ແລ້ວກະໄປຕິດຕັ້ງທຸກຢ່າງເນາະ. ດຽວລໍເບິ່ງຕໍ່ໄປເນາະ. ໂອ້ ຕອນນີ້ເຮົາກະຊິອອກໄປຊື້ທີວີເນາະ ຢູ່ທີ່ຕະຫຼາດໃຫຍ່ໄຊຍະບູລີຫັ້ນແຫຼະເນາະ. ອອກຮັບຊົມບັນຍາກາດລະຫວ່າງທາງໄປພ້ອມ ບັນຍາກາດດີ. ໂອ້ ຖືວ່າເປັນການປ່ຽນແປງຄັ້ງຍິ່ງໃຫຍ່ເນາະທຸກຄົນເນາະ ທີ່ເຜົ່າຕອງເຫຼືອງຈະມີທີວີເຄື່ອງແລກ ເຄື່ອງທຳອິດເນາະ ກໍຄືຢູ່ເຮືອນສາວຕິກເນາະ. ໂອ້ ຖືວ່າສຸດຍອດເລີຍ ບໍ່ມີຫຍັງເທົ່າແຫຼະ. ໂອ້ ຄັນບໍ່ໄດ້ພີ່ວີມາຊ່ອຍນີ້ກະບໍ່ຮູ້ວ່າຊິເຫັນພາບແບບນີ້ໃນມື້ໃດເນາະ. ນີ້ກະຕ້ອງຂອບບຸນຂອບຄຸນພີ່ວີຫຼາຍເນາະ. ດຽວຕໍ່ໄປເຮົາກະຊິໄປຮອດຕະຫຼາດແລ້ວແຫຼະເນາະ ເປັນຕະຫຼາດກໍຂາຍເຄື່ອງກ່ຽວກັບ ວັດຖຸອຸປະກອນອີເລັກໂທຣນິກ ແລ້ວກະເຄື່ອງໃຊ້ໄຟຟ້າທົ່ວໄປເນາະ ມີຄົບເນາະຢູ່ນີ້ເນາະ. ດຽວເຮົາກໍຈະເຂົ້າໄປເບິ່ງ ຊຳຊຸງ. ມີ 32 ນິ້ວບໍ່? 32. ດຽວ ຕົວແຮງເນາະ. ກຳລັງລອງເບິ່ງ ສຽງມ່ວນບໍ່? ລຳໂພງດັງແຮງບໍ່? ບໍ່ຕັ້ງໄວ້ດູ ຊາບບໍ່ເຖິງ. ມັນບໍ່ໄດ້ປະກອບຕີນ ຕັ້ງລົງບໍ່ໄດ້ ຕີນກໍຢູ່ໃນໝົດ. ເອີ ມີຕີນແລ້ວນີ້. ເດີ. ກໍເລີຍປະຖົມໄວ້. ເຈົ້າຍັງບໍ່ຕັ້ງຈານເອົາຂ້ອຍພ້ອມເລີຍ ວ່າແຕ່ໃສ່ອັນໃດເນາະ. ເບິ່ງເປີດສຽງແຮງດູ ແຮງດູ. ກໍເລີຍເປັນພາບນີ້ນະຄະ ຄືທາງຜູ້ປົກຄອງສິດເກົ່າ ເຂົາກໍມອງກັນວ່າມັນບຽດບັງເດັກ ເດັກເນີ້ຍມີ 1,000 ກວ່າຄົນ ກົວຈະໄມ່ມີພື້ນທີ່ຮຽນທີ່ພຽງພໍຄ່ະ. ທ່ານຜູ້ຊົມ ວັນນີ້ທີມຂ່າວເຮົາລົງພື້ນທີ່ນະຄະ ກໍໂຮງຮຽນທຳການຮຽນການສອນປົກກະຕິ ແຕ່ມີຄວາມເຄື່ອນໄຫວໜຶ່ງນະ ກໍຄືຕະກູນພອນປະພາມາທີ່ໂຮງຮຽນເລີຍນະຄະ ຄືຄອບຄົວພອນປະພາເນີ້ຍເປັນຜູ້ສະໜັບສະໜູນທຶນການສຶກສາ ແລະ ສົມທົບທຶນສ້າງອາຄານຮຽນຂອງໂຮງຮຽນວັດທາດທອງມາຫຼາຍສິບປີ. ດຣ. ຊຸມພົນ ພອນປະພາ ໃນຖານະປະທານຄະນະກຳມະການສະຖານສຶກສາຂັ້ນພື້ນຖານໂຮງຮຽນວັດທາດທອງ ທ່ານມາເລີຍ ຢາກມາຖາມຂໍ້ເທັດຈິງຈາກທາງຜູ້ບໍລິຫານໂຮງຮຽນ. ດຣ. ບອກວ່າເນີ້ຍດູແລກັນມາສາມຄົນລະ ຕັ້ງແຕ່ລຸ້ນປູ່ມາລຸ້ນພໍ່ຈົນມາເຖິງລຸ້ນຂອງຕົວທ່ານເອງ ລຸ້ນລູກຂອງຜົມກໍຈະໂຮງຮຽນນີ້ຕໍ່ໄປ ຢາກຂໍ້ເທັດຈິງວ່າຈິງໄໝ ເພາະວ່າເຫັນຂ່າວຈາກສື່. ໂອ້ ເຫັນມາກກວ່າ 1,000 ຄົນ ແລະ ກທມ ຍັງມີນະໂຍບາຍເພີ່ມອີກຕ່າງຫາກ ກໍຄືເປີດຮັບເດັກກ່ອນໄວຮຽນອາຍຸ ເອົາຈານນັ້ນຕິ ເອົາຈານນັ້ນໄປຊຸດນັ້ນບໍ່? ໄປຊຸດນະ ຈານເອົາໄປໃດ? ການ ອັນນັ້ນທຳມະດາ ເນີ້ຍຈະມີຫ້ອງຮຽນນະ ແຕ່ຈະ ຕອນນີ້ເຮົາກໍໄດ້ມາແລ້ວ ເປັນທີວີ ແລ້ວກໍມັນມີກ້ອງອັນນີ້ນຳເນາະ ນີ້ເປັນກ້ອງຈານດາວທຽມ ນີ້ເປັນກ້ອງທີ່ວ່າເບິ່ງຊ່ອງໄທໄດ້ ຈານດາວທຽມຕົວນີ້ນີ້ ຕໍ່ແນວນີ້ ເປັນຂອງໄທເນາະ ກ້ອງທີວີດາວທຽມ X ທີວີອິນເຕີເນັດ ລອງເອົາເບິ່ງເນາະ ລຸ້ນດີວ່າຊັ້ນ ແລ້ວກໍຈໍ ນີ້ ເປັນ DHTV ເນາະ ເປັນຂອງຊຳຊຸງ 32 ນິ້ວ ໂອ້ ໃຫຍ່ເນາະ ເປັນສະມາດທີວີ ເປັນດີ ແລ້ວກໍໄດ້ພ້ອມຈານ ຈານນີ້ເປັນຂອງ ມີຫົວຈານຕົວນີ້ພ້ອມນີ້ເນາະ ປາດໂທ້ ຄັກແລ້ວບັດນີ້ ຄັ້ງແລກທີ່ໝູ່ບ້ານເຜົ່າຕອງເຫຼືອງຈະມີທີວີເປັນເຄື່ອງແລກເນາະ ຕ້ອງຂອບບຸນຂອບຄຸນຜູ້ໃຫຍ່ໃຈດີ ແລ້ວເຮົາຊິເອົາໄວ້ລົດນີ້ກ່ອນ ກໍຄືປ້າວີ ປ້າວີເພິ່ນຊື້ມາໃຫ້ແລ້ວ ຄົບໝົດລະ ທັງສາຍ ກ່ອງ ຫຍັງຢູ່ໃນນີ້ໝົດ ໃສ່ຕໍ່ ເກັບໄວ້ກ່ອນ ດຽວວັນເສົາເຮົາເດີນທາງ ຊິໄດ້ຂົນໃສ່ເຄື່ອງລົດໄປ. ຫູ ຄັກ ທີວີບັດນີ້ 32 ນິ້ວກະ ໂອ້ ໃຫຍ່ເລີຍເນາະ ທຳມະດາເດ້. ຫາສາວຕິກ ນີ້ ເຕັມໂຕະ ແຮງລະ ຊ່ຳນີ້ນະ ຈໍໃຫຍ່ລະ ໂທລະສັບເທົ່າໃດໜ້ອຍ ເອົາ ນີ້ທຸກຄົນເນາະ ຖືວ່າກໍໄດ້ເຄື່ອງມາໃໝ່ອີກຕື່ມ ອັນນີ້ກໍເປັນຕູ້ເສື້ອຜ້າ ຕູ້ເສື້ອຜ້າທີ່ຈະໃຫ້ສາວຕິກໃສ່ ໂອ້ ນີ້ກະ 1,000 ກວ່າບາດພຸ້ນເດ້ ຮອດ 1,000 ບາດນະ ແພງເນາະ ແຕ່ເປັນຕູ້ໃຫຍ່ ເປັນລະບົບລະບຽບໄວ້ ເຄື່ອງຄົບຊຸດຢູ່ນີ້ ໂອ້ ທັງຫຍັງຕົວຫຍັງ ມີໝອນເດ້ເນາະ ໝອນນອນເພິ່ນ ນີ້ໆ ສາດຕົວນີ້ນີ້ ເປັນເສື້ອມັນເດ້ເນາະ ລັກສະນະໃດເບິ່ງ ບໍ່ເຫັນສີມັນເນາະ ເປັນສີບົວເນາະ ເປັນກໍໜຶ່ງ ກໍໃຫຍ່ໆເລີຍ ໜ້າຈະປູເຮືອນສາວຕິກແລ້ວເບິດ ນີ້ ໂອ້ຍ ດີໃຈເຫັນສາວຕິກເດ້ເນາະ ເພິ່ນໄດ້ເຄື່ອງຢ່າງຫຼວງຫຼາຍ ເຕັມສະປີດເລີຍ ທັງຕູ້ເສື້ອຜ້າ ທັງທີວີ ທັງເຄື່ອງຊາດແບັດໄຟຟ້າ ທຸກຢ່າງ ແລ້ວກະພັດລົມ ໝອນ ມີໄດ້ຄົບແລ້ວເນາະ ມີສາຍສາກເດ້ ມີສາຍສາກ ສຸດເສື້ອແລ້ວ. ເກັບອັນນີ້ເປັນກ່ອງໜຶ່ງທີ່ວ່າກຽມໄວ້ ເຄື່ອງໃຊ້ ເຄື່ອງນົມບຸນຫຼອດແດ່ເນາະ ເປັນນົມບຸນຫຼອດແດ່ ແລ້ວກະຊິໄປຊື້ຂອງກິນໃຫ້ເຂົາເຈົ້າຈຳນວນໜຶ່ງເນາະ. ອັນຂອງກິນນີ້ໄດ້ແຕ່ເຄື່ອງໃຊ້ໄປກ່ອນເນາະ. ໂອ້ ຖືວ່າຕ້ອງຂອບບຸນຂອບຄຸນພີ່ວີຫຼາຍໆເນາະ ທີ່ຊ່ວຍໃຫ້ພີ່ນ້ອງເຜົ່າຕົງຫຼຽງໄດ້ມີມື້ນີ້ວັນນີ້ເນາະ ໄດ້ມີເຄື່ອງໃຊ້ດີໆ ໄດ້ມີຫຼາຍໆຢ່າງໄດ້ເບິ່ງ ແລ້ວກະທີ່ສຳຄັນ ທີວີນີ້ໜ້າຈະເປັນຈຸດດຶງດູດພີ່ນ້ອງເຜົ່າຕົງຫຼຽງມາຫາຢູ່ບ້ານເນາະ. ນີ້ກະຖືວ່າຫຼາຍຄົນເພິ່ນກະແນະນຳໃຫ້ຊື້ທີວີ ກະໄດ້ຊື້ທີວີມາໃຫ້ເນາະ ບ່າວວີເພິ່ນຊື້ໃຫ້ແລ້ວ. ຕໍ່ໄປນີ້ຫວັງວ່າກໍຄົງຈະດີຂຶ້ນ ແລະ ສົມບູນຂຶ້ນເນາະ. ຄລິບນີ້ກະຖືວ່າ ໂອ້ ດີໃຈເນາະ ດີໃຈ ຕື່ນເຕັ້ນໃຈເນາະ ແທນພີ່ນ້ອງເຜົ່າຕົງຫຼຽງໃຫ້. ບໍ່ນຶກບໍ່ຝັນວ່າເຂົາເຈົ້າຈະໄດ້ມີເຄື່ອງໃຊ້ແບບນີ້ເນາະ. ຈາກເມື່ອກ່ອນບ່າວກີແກ້ວກໍໄດ້ເຂົ້າໄປໃນປ່າ ເຫັນແຕ່ເຂົາເຈົ້ານອນກິນກາງດິນ ກິນກາງຊາຍ ແລ້ວກໍນອນມຸງບາຕອງເນາະ. ມາຊຸດນີ້ມີແຕ່ທາງພາກລັດເພິ່ນກໍໄດ້ຊ່ອຍມາ ບວກກັບຜູ້ໃຫຍ່ໃຈດີຢູ່ທາງຕ່າງແດນ ເພິ່ນກໍໄດ້ສົ່ງມາຊ່ອຍ ກໍຄືປ້າວີ ເພິ່ນກໍບໍ່ເຄີຍຖິ້ມເຄີຍປະພີ່ນ້ອງເຜົ່າຕົງຫຼຽງ ເພິ່ນກໍຊ່ອຍຕະຫຼອດມາເນາະ. ອັນນີ້ກໍຖືວ່າ ໂອ້ ບ່າວແກ້ວນີ້ສຸດດີໃຈເນາະ ບໍ່ຮູ້ຈະວ່າແນວໃດເລີຍເນາະ. ຄວາມດີໃຈແທນເຂົາເຈົ້າເນາະ ເຂົາເຈົ້າໄດ້ມີສິ່ງທີ່ດີແບບນີ້ເຂົ້າມາເນາະ. ເອົາລະ ສຳລັບຄລິບນີ້ກໍບໍ່ວ່າຫຍັງຫຼາຍເນາະທຸກຄົນເນາະ ມີແຕ່ຂໍອວຍໄຊໃຫ້ປ້າວີເນາະ ຜູ້ທີ່ເພິ່ນຊ່ວຍອຸປະຖຳຄ້ຳຊູສາວຕິກ ແລະ ບຸນຫຼອດ ຫຼັກໆຫັ້ນເນາະ. ໃຫ້ເອື້ອຍນັ້ນຈົ່ງຢູ່ດີມີແຮງ ຄິດສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ສົມມາດປາດຖະໜາທຸກປະການເນາະ. ຂໍໃຫ້ມີສຸຂະພາບແຂງແຮງ ອາຍຸໝັ້ນຍືນຍາວເນາະ ເປັນຮົ່ມໂພຮົ່ມໄຊໃຫ້ນ້ອງຊາຍຄົນນີ້ ບ່າວກີແກ້ວ ແລ້ວກະພີ່ນ້ອງເຜົ່າຕົງຫຼຽງເນາະ ໄດ້ໃຫ້ເອື້ອຍນັ້ນຖືວ່າປະສົບຜົນສຳເລັດທຸກຢ່າງເນາະ ທຸກດັ່ງຕາມມຸ່ງມາດປາດຖະໜາທຸກປະການເນາະ. ຖືວ່າເຮົາກໍຊິໄດ້ຈົບກັນໄປເທົ່ານີ້ເນາະ ແລ້ວກໍໄປພົບກັນຕໍ່ໃນຄລິບມື້ອື່ນເດີນທາງເນາະ ເດີນທາງແລ້ວກໍຊິເອົາເຄື່ອງຕ່າງໆນີ້ໄປຕິດຕັ້ງ ໄປຫຍັງຕ່າງໆ ແລ້ວກໍໄປປູສາດປູຫຍັງຂຶ້ນ ຊ້ຳກໍຂຶ້ນເຮືອນໃໝ່ແລ້ວເນາະ ຮັບສາວຕິກແລ້ວເນາະ. ທີນີ້ກໍຕ້ອງກ່າວອີກໜຶ່ງກໍຄືຂອບຄຸນຂອບຄຸນນຳທຸກໆທ່ານເນາະ ທີ່ເຂົ້າມາຕິດຕາມຮັບຊົມເນາະ. ອັນນີ້ກໍເປັນຊ່ອງຂອງບ່າວກີແກ້ວເນາະ ເປັນຊ່ອງທີສອງ ທີ່ວ່າສ້າງຂຶ້ນມາເພື່ອວ່າຈະໄປຖ່າຍທຳວິຖີຊີວິດ ຊ່ວຍເຫຼືອຜູ້ຍາກຈົນຢູ່ທາງນອກເນາະ ແຕ່ວ່າຕອນນີ້ກໍບໍ່ທັນມີເວລາເທື່ອເນາະ ກໍຊັ້ນກໍຕິດພັນກັບພີ່ນ້ອງເຜົ່າຕົງຫຼຽງໄປນຳເນາະ ຖ້າກັນໄປນຳ. ສຳລັບຄລິບນີ້ຂໍລາໄປກ່ອນເນາະ ພົບກັນໃໝ່ຄລິບຕໍ່ໄປ ສະບາຍດີ.